ກອງປະຊຸມເຜີຍແຜ່ນິຕິກຳແຕ່ງກົດໝາຍວຽກງານຄຸ້ມຄອງຂອບເຂດສະຫງວນທາງຫຼວງ ແລະ ການຄຸ້ມຄອງການປຸກສ້າງ ຂະແໜງໂຍທາທິການ ແລະ ຂົນສົ່ງແຂວງ ໃຫ້ພາກສ່ວນທີ່ກ່ຽວຂ້ອງເຈັດຕົວເມືອງພາຍໃນແຂວງບໍລິຄຳໄຊ ໄດ້ຈັດຂຶ້ນໃນວັນທີ 15 ມັງກອນ 2026 ທີ່ສະໂມສອນຫ້ອງວ່າການເມືອງບໍລິຄັນ ພາຍໃຕ້ການເປັນປະທານຮ່ວມຂອງທ່ານ ທອງໃບ ທອງໄຊ ປະທານຄະນະກຳມະການປົກຄອງເມືອງບໍລິຄັນ, ທ່ານ ໄຂທອງ ຄຳສຸນທອນ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ມີຄະນະຮັບຜິດຊອບວຽກງານທີ່ກ່ຽວຂ້ອງຂັ້ນແຂວງ, ຂັ້ນເມືອງ, ບັນດາບໍລິສັດ, ວິສາຫະກິດ ຕະຫຼອດຮອດເລຂາພັກບ້ານ ພາຍໃນເທດສະບານເມືອງເຂົ້າຮ່ວມ. ໃນພິທີ, ຄະນະຮັບຜິດຊອບວຽກງານທີ່ກ່ຽວຂ້ອງຈາກພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ຂຶ້ນຜ່ານລັດຖະດຳລັດຂອງລັດຖະບານສະບັບເລກທີ 185 ວ່າດ້ວຍເຂດສະຫງວນຂອງທາງຫຼວງ ແລະ ຂໍ້ຕົກລົງຂອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ກົມເຄຫະ ແລະ ຜັງເມືອງ ວ່າດ້ວຍການຄຸ້ມຄອງການປຸກສ້າງ ໃຫ້ກັບບັນດາຜູ້ເຂົ້າຮ່ວມໄດ້ຮັບຮູ້. ຈຸດປະສົງໃນການຈັດກອງປະຊຸມໃນຄັ້ງນີ້ ກໍເພື່ອເປັນການສ້າງຄວາມຮັບຮູ້ ແລະ ເຂົ້າໃຈເພີ່ມເຕີມແກ່ບັນດາຄະນະອະນຸກຳມະການທີ່ຮັບຜິດຊອບວຽກງານທີ່ກ່ຽວຂ້ອງໃນດ້ານຕ່າງໆ ທີ່ຕິດພັນກັບວຽກງານທີ່ກ່ຽວຂ້ອງ ໃນການກຳນົດຫຼັກການ, ລະບຽບການ, ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມກວດກາເຂດສະຫງວນຂອງທາງຫຼວງ ເພື່ອໃຫ້ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງຄອບຄອງ, ທຳລາຍໂຄງປະກອບ, ສິ່ງປະກອບ ແລະ ສິ່ງປ້ອງກັນຄວາມປອດໄພຂອງທາງຫຼວງ ຫຼື ກໍ່ສ້າງໃນເຂດສະຫງວນຂອງທາງຫຼວງ ໂດຍບໍ່ໄດ້ຮັບອະນຸຍາດ. ທັງນີ້ກໍເພື່ອແນໃສ່ເຮັດໃຫ້ວຽກງານຄຸ້ມຄອງເຂດສະຫງວນມີປະສິດທິພາບ, ປະສິດທິຜົນ ແລະ ປົກປັກຮັກສາສິ່ງແວດລ້ອມ, ພ້ອມທັງຮັບປະກັນການຈະລາຈອນມີຄວາມສະດວກ, ປອດໄພ, ວ່ອງໄວ, ມີຄວາມສວຍງາມ, ເປັນລະບຽບຮຽບຮ້ອຍ, ມີເອກະລັກ, ກົມກືນກັບສະພາບແວດລ້ອມອ້ອມຂ້າງ ແລະ ຖືກຕ້ອງຕາມແຜນຜັງຕົວເມືອງ. ໃນຕອນທ້າຍຂອງກອງປະຊຸມ, ບັນດາແຂກທີ່ເຂົ້າຮ່ວມຍັງໄດ້ຜັດປ່ຽນກັນປະກອບຄຳຄິດເຫັນ ພ້ອມທັງສະເໜີບາງບັນຫາ, ບາງດ້ານ ເພື່ອຮັບຟັງການອະທິບາຍຊີ້ແຈງຈາກຄະນະປະທານ ແລະ ຄະນະຮັບຜິດຊອບວຽກງານທີ່ກ່ຽວຂ້ອງ. ທັງນີ້ກໍເພື່ອແນໃສ່ເຮັດໃຫ້ການຈັດຕັ້ງປະຕິບັດວຽກງານຄຸ້ມຄອງຂອບເຂດສະຫງວນທາງຫຼວງ ແລະ ການຄຸ້ມຄອງການປຸກສ້າງພາຍໃນເມືອງ ໄດ້ຮັບການຈັດຕັ້ງປະຕິບັດຖືກຕ້ອງ, ສອດຄ່ອງ, ມີຄວາມເປັນເອກະພາບ ແລະ ຫັນເຂົ້າສູ່ດຳລັດ ແລະ ນິຕິກຳໄຕ່ກົດໝາຍທີ່ຂັ້ນເທິງວາງອອກເທື່ອລະກ້າວ.